ະເລີນພອນ. ວັນນີ້ບຸນເຂົ້າສະຫຼາກ ເຮົາເຂົ້າສະຫຼາກຕອນເຊົ້າ ກໍເລີ່ມຄົນລົງມາແລ້ວ 5 ໂມງກວ່າໆ ເຂົາເຈົ້າເລີ່ມເອົາພາເຂົ້າລົງມາ ເອົາຕົ້ນເອົາຫຍັງ ຕັ້ງກອງບຸນ ກອງບຸນ. ຄົນກຳລັງລົງມາ. ກຳລັງລົງມາ. ເຈັບນ້ອງໃຫ້ຖອນໜີແຕ່ນີ້ຕໍ່ໄປເນາະ. ນີ້ເລີຍ ເອົາເນາະ ມີຄອບຄົວຂອງແມ່ຍ່າພອນເຮົາເນາະ ຊາວບ້ານ ພີ່ນ້ອງຊາວບ້ານ ເພິ່ນວ່າເຮັດອຸທິດໃຫ້ເຈົ້າເຮືອນເຈົ້າຊານ ເຈົ້າບ້ານເຈົ້າຊ່ອງ ບ່ອນສ້າງຢູ່ກະທຳກິນ ເພິ່ນວ່າ ຂໍໃຫ້ ຂໍໃຫ້ສິ່ງໃດເວນຫາຍກ້ຳເນາະ ຂໍໃຫ້ມາຈັບເອົາ ຂໍໃຫ້ນຳຂ່າວສານການກຸສົນ ຄືນາງມໍຣະນີໄປບອກແກ່ເຈົ້າບ້ານເຈົ້າຊ່ອງເນາະ ຂໍໃຫ້ເພິ່ນຢູ່ເຢັນເປັນສຸກ ອີກຕໍ່ໄປຄອບຄົວຂອງເພິ່ນເນາະ. ໃຫ້ ຂໍໃຫ້ສິ່ງໃດເວນຫາຍກ້ຳ ແລະກະຕໍ່ໄປອີກພີ່ນ້ອງ ມີຄອບຄົວຂອງທ້າວຍຸງເຮົາ ຕໍ່ຍອດເນາະພີ່ນ້ອງ 100 ບາດ 100 ບາດພີ່ນ້ອງ ເພິ່ນວ່າອຸທິດໃຫ້ແກ່ພໍ່ປູ່ເຈັມ ທາງບ້ານມ່ວງໄຂ່ ເນາະ ກະນາງຕັນເນາະ ຕໍ່ຍອດອີກ 20,000 ກີບ ເພິ່ນກະອຸທິດໃຫ້ເຈົ້າກຳນາຍເວນເນາະ ນາງຕັນເນາະ ອັນນີ້ເປັນພາບຂອງເພິ່ນເນາະ ແລະກະໃຫ້ແກ່ບ່ອນຄ້າບ່ອນຂາຍຢູ່ທາງວຽງຈັນ ເພິ່ນວ່າເນາະ ຂໍໃຫ້ຫາຍພະຍາດໂລຄາທາງວຽງຈັນເນາະ ຂໍໃຫ້ເງິນໄຫຼນອງທອງໄຫຼມາ ຂອງນາງຕັນເຮົາ ຕັນພໍ່ ແລະກະພໍ່ປູ່ເຈັມນຳມັນໝົກໄຂ່ເນາະ ເພິ່ນກະຂໍໃຫ້ມາຮັບຈັບເອົາເນາະ. ຕໍ່ໄປແມ່ນນາງເຕັມອີກ ຕໍ່ຍອດກະ 20,000 ກີບ ເພິ່ນອຸທິດໃຫ້ພໍ່ເຖົ້າມົນເນາະ. ບໍ່ແມ່ນມຸນ ພໍ່ເຖົ້າມົນ ເປັນແຕ່ຕົວມໍມົນທາງເທິງ. ພໍ່ເຖົ້າມົນ ແລະແມ່ເຖົ້າແສງເນາະ ທ້າວຄຳຄູນ ຈາກໂລກນີ້ໄປສູ່ໂລກໜ້າ ຂໍໃຫ້ມາຮັບຈັບເອົາເນາະ. ກຳລັງລົງມາ. ຕອນນີ້ແມ່ຍ່າທອງສີ ຕໍ່ຍອດອີກກະ 20,000 ກີບ ອຸທິດໃຫ້ແກ່ພໍ່ເຖົ້າມົນອີກ ແລະແມ່ເຖົ້າແສງ ທ້າວຄຳຄູນເນາະ ຂໍໃຫ້ມາຮັບຈັບເອົາ. ທ້າວເອັມ ຕໍ່ຍອດອີກກະ 10,000 ກີບ ອຸທິດໃຫ້ພໍ່ມົນ ມີແຕ່ບຸນເພິ່ນໃສ່ ແລະກະແມ່ເຖົ້າແສງອີກເນາະ ທ້າວຄຳຄູນ ຜູ້ເປັນລາອ້າວ ຂໍໃຫ້ມາຮັບຈັບເອົາເນາະ. ຕໍ່ໄປນາງຊະພູອີກ ຕໍ່ຍອດກະ 10,000. ຕົ້ນຈົ່ງນຳເຂົ້າສານ ການກຸສົນບຸນທານໃນວັນນີ້ ໄປມອບແກ່ດວງວິນຍານຈຳພວກດັ່ງກ່າວນີ້ ຂໍຈົ່ງມາຮັບເອົາ ຕາມຄຳປະສົງຂອງພວກຂ້ານ້ອຍທັງຫຼາຍ ຂໍຂ້າເຖີດ ສາທຸ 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 ອະນຸໂມທາມິ. ສາທຸ. ເອົາຕົ້ນເຂົ້າມາເຄນພີ່ນ້ອງເນາະ ຜູ້ໃດຖືຕົ້ນທາງນັ້ນເອົາເຂົ້າມາ ເຄນໃຫ້ຄູບາເອົາເຂົ້າມາທາງໃນພີ້ແຫຼະເນາະ ເນາະ ເອົາໄປ ສິລິວັດເຮົາ ຫຼືວ່າແນວໂຮມເຮົາຈັບເຂົ້າມາຕໍ່ກັນເນາະ ຕົ້ນອ້າຍເອື້ອຍນ້ອງເຮົາທີ່ມາເຮັດບໍລິຈາກອັນນີ້ ຫຼືວ່າມາຖວາຍ ແນວໂຮມເຮົາຮັບເອົານຳອອກຕົນຍາດໂຍມເນາະ ມາໄວ້ທາງຄູບາເຮົາ. ຄ່ອຍໆ ໃຈເຢັນໆເນາະ ລູກຫຼານເຮົາ ໄດ້ເຂົ້າຢູ່ດອກ ຕົ້ນເຮົາກໍໄດ້ ແຕ່ມັນບໍ່ຫຼາຍພີ່ນ້ອງ ເອົາຢູ່ເບິດມື້ມານີ້ເນາະ ເປັນຈັ່ງໃດພີ່ນ້ອງບ້ານເຮົາ ຄວາມສາມັກຄີເນາະພີ່ນ້ອງ. ຄັນອອກມາໂຮມກັນແລ້ວ ກໍຖ່າຍເຟສຖ່າຍລາຍເດີພີ່ນ້ອງເດີ ຜູ້ໃດມີເຟສມີລາຍ ຄົນເຮົາ ຊາວບ້ານນາໂດຂອງພວກເຮົາ ໃຫ້ມັນຮອດລູກຮອດຫຼານທາງ ກທມ ຫຼືທາງວຽງຈັນ ເພິ່ນເຮັດອີ່ຫຼີ ເພິ່ນວ່າບຸນເນາະ ນີ້ແຫຼະເພິ່ນວ່າບຸນສິນບຸນທານເນາະພີ່ນ້ອງ. ມີຕົ້ນລວມຊາວບ້ານນາໂດຂອງເຮົາເນາະ ມີຕົ້ນລວມຕົ້ນໜຶ່ງ ແລະຂອບຄຸນການລວມຂອງເຮົາ. Abhinanditanāmaraṇapanduno asaṅganto ca viññesu me buddhatthitavaro nātho dhammo nātho varuttamo nātho paccekabuddho ca saṅgho nāthottaro mamāti. So dhammānubhāvena mārokāsaṃ labhantu mā. ສາທຸ ສາທຸ Imaṃ bhikkhavaṃ āmantayi. Dutiyampi tatiyampi imaṃ bhikkhavaṃ āmantayi. Dandadāni mayaṃ bhante āpucchāma bahukiccakāyaṃ bahukiriyā. ຈົບພີ່ນ້ອງບ້ານເຮົາເນາະ ການສ້າງນ້ຳກະທຳບຸນພີ່ນ້ອງ ໂອ້ ພີ່ນ້ອງຄັກແນ່ ຊາວບ້ານນາໂດນເຮົາເນາະ ພ້ອມໜ້າພຽງຕາກັນ ສາທຸພີ່ນ້ອງ. ຂໍໃຫ້ຊາວບ້ານນາໂດນເຮົາຢູ່ເຢັນເປັນສຸກເນາະ ຈະດີຕໍ່ໄປເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດສະກົດແຕ່ເມືອງຄົນ ຢ່າສູ່ຈົນເງິນໃຊ້ ແພ້ສະໄໝຫຼືສ້ອຍ ມິດພ້ອຍຮ້ອຍສັ່ງເດີ ຊາວບ້ານນາໂດນຂອງເຮົາ ລູກຫຼານເນາະ ຢາກໄດ້ຫຍັງກາຍຫຼັ່ງລົ້ນໄຫຼເຂົ້າສູ່ແນວ ຊາວບ້ານນາໂດນເຮົາ ກັບບ້ານຍັງເຮືອນ ຫາຍເຄາະ ຫາຍເຂັນ ຫາຍເວນ ຫາຍກຳ ຫາຍພະຍາດໂລຄາຕ່າງໆນານາ ເຈັບໃນໃຫ້ຖອນອອກ ເຈັບນອກໃຫ້ຖອນໜີແຕ່ນີ້ຕໍ່ໄປເນາະ. ຂໍເຫັນເວນກຳເນາະ ເຄາະໃດໆທີ່ສ້າງມາ ກຳອັນໃດທີ່ກໍ່ມາ ໃຫ້ຫາຍແຕ່ມື້ນີ້ວັນນີ້ຕໍ່ໄປເດີພີ່ນ້ອງເນາະ. ອັນນີ້ມອບໃຫ້ທາງທ່ານຄຳເກີດເພິ່ນພອນນຳແດ່ພີ່ນ້ອງ ບ້ານນາໂດນເຮົາ ທ່ານນາຍບ້ານ ທ່ານເລຂາພັກບ້ານເຮົາ ເວົ້າຜູ້ດຽວມັນຮາກ ປາກຜູ້ດຽວມັນຜິດໄດ້ ຜູ້ຂ້າກໍໄດ້ເນາະ. ມອບໃຫ້ທາງນາຍບ້ານເຮົາຕໍ່ພີ່ນ້ອງ ເພິ່ນຊິເວົ້າແນວໃດກໍຕາມ ຄວາມສາມັກຄີຂອງບ້ານເຮົາເນາະ ມີມາກມາຍກ່າຍກອງພີ່ນ້ອງ ດີອົກດີໃຈນຳພີ່ນ້ອງເນາະ. ນີ້ມອບໃຫ້ທາງເກີດທີ່ມາຊ່ວຍເຮົາເວົ້າຕໍ່ພີ່ນ້ອງເນາະ. ອັນນີ້ພີ່ນ້ອງບ້ານເຮົາເດີ ຫໍ່ເຂົ້າຫັ້ນຢ່າໃຫ້ມັນຂາດເດີ. ຖ້າເອົາຫໍ່ໃດລະກໍເອົາເມືອ ລະຊິເອົາເມືອເຮັດຫຍັງກໍແລ້ວແຕ່ ແຕ່ບໍ່ໃຫ້ສ້າງໃຫ້ຫຍັງ ເອົາເປັນຫໍ່ ເປັນຫໍ່ໄປໂລດ ແປກເດີພີ່ນ້ອງ. ຕອນນີ້ສຳເລັດ ຈັກໂມງແລ້ວນີ້? ເນາະ ບ້ານນ້ອຍກໍໃຫຍ່ ພີ່ນ້ອງ ຄວາມສາມັກຄີໄດ້ເບິດທຸກສິ່ງທຸກແນວເນາະ ມາຂາດຜູ້ດຽວພີ່ນ້ອງ ການງານຂອງບຸນຂອງພວກເຮົາ ມາ 9 ໂມງແລ້ວ ຂາດຕົວນີ້ ກໍຊິຮ້ອງຕື່ມເວົ້າຄືນອີກບາດໜຶ່ງເນາະ ທາງໃຕ້ທາງເໜືອ 9 ໂມງເຄິ່ງ 9 ໂມງເຄິ່ງເພື່ອຊິແລ້ວ ອັນນີ້ກໍຍັງບໍ່ແລ້ວຢູ່ ຍັງປິດຕົ້ນປິດຫຍັງ ຍັງຫຼາຍແທ້ໆ. ສາມັກຄີກັນຢູ່ໃນວັດນີ້ ຍັງກະເວົ້າກັນຫົວ ເວົ້າລົງຫົວມ່ວນເນາະ ຄືກັບອັນນີ້ເດ້ພີ່ນ້ອງ. ເພິ່ນກໍປຸງຮຽບຮ້ອຍ ທາງຄະນະກຳມະການເຮົາກໍດີອົກດີໃຈຫຼາຍພີ່ນ້ອງ. ໂອ້ຍ ບໍ່ແມ່ນທຳມະດາເດ້ພີ່ນ້ອງເນາະ ດີອົກດີໃຈ ຄວາມສາມັກຄີຂອງຊາວບ້ານນາໂດນເຮົາ. ແຕ່ຄັນເວົ້າຜິດພາດກໍຂໍອະໄພເດີພີ່ນ້ອງ ຕາມບໍ່ທົກກໍໄດ້ເນາະ. ບອກໃຫ້ແດ່ເນາະ ຊີ້ມາໃຫ້ແດ່ ແນວໃດມັນບໍ່ຄັກບໍ່ແນ່ ແນວໃດມັນບໍ່ຈົບບໍ່ງາມ ມັນມີຜິດມີຖືກ ຄົນເຮົາເກີດມາພີ່ນ້ອງເນາະ ມີທຸກມີຈົນພີ່ນ້ອງ ມີຮັ່ງມີມີເນາະ. ເຂົ້າມາພີ່ນ້ອງເນາະ ມາເຮັດຫຍັງ 9 ໂມງເຄິ່ງຈະໄດ້ກິນ. ຂໍເຊົາກິນເຂົ້າຊະກ່ອນ ຫາຍທຸກຫາຍໂສກຫາຍໂລກຫາຍໄພ ພໍຍາມແຫ່ງຍາວ ມາທຳບຸນວັນນີ້ ອັນນີ້ກຸສົນຜົນບຸນເນາະ ໄປຄ້ຳໄປຊູຄອບຄົວ ຜູ້ບໍລິຈາກທຳທານ ຂໍໃຫ້ຮັ່ງມີ ໃຫ້ກວ້າງໃຫ້ຂວາງ ໃຫ້ເງິນໄຫຼນອງທອງໄຫຼມາ ບໍ່ໃຫ້ບົກເປັນຫາກ ບໍ່ໃຫ້ຂາດເປັນວັງ ຊາວບ້ານເດີນຂອງເຮົາ ໝັ້ນຄົງສະໜຸກແກ່ນ ໝັ້ນຍືນ ໝັ້ນຍືນພີ່ນ້ອງເນາະ. ຢູ່ດີມີແຮງພີ່ນ້ອງ. ປິດຕົ້ນນີ້ກໍ ຕົ້ນນີ້ກໍປິດຕົ້ນ ປິດຕົ້ນກິນເຂົ້ານຳ. ກັບແມ່ຍ່າ ສ້າງສາລາທຳ ນີ້ ຍັງບໍ່ທັນແລ້ວ ຫາກະຕິດ ຫາກະຕິດພວກ ຕິດລາຍກັນສາດ ຍັງທັນແລ້ວ ກະໂລຍັງບໍ່ມີເທພື້ນ ຍັງບໍ່ໄດ້ເທ. ເຖົ້າແກ່ນາຍໂຮມ ນາຍໂຮມ. ເອົາກ່ອນໄດ້ກິນເຂົ້ານະ. ເອົາໂລດ ເອົາໂລດ. ຫົວໜ້າ ຫົວໜ້າ ຫົວໜ້າອ້ອຍເດ້ນີ້ ເຮອ້ອຍໄດ໋ເດ້ ສວນເພິ່ນ ໂອ້ຍ ຫຼຽວເຂົ້າໄປ ໂອ້ຍ ງາມຂະໜາດວ່າ ອ້ອຍ ແມ່ນ ອ້ອຍເພິ່ນງາມເດ້. ຕອນນີ້ບໍ່ເປັນເຮແລ້ວດຽວນີ້. ຕອນນີ້ກຳລັງກິນເຂົ້າ ຕອນນີ້ໂຍມກຳລັງກິນເຂົ້າ. ທັງກິນທັງຄຸຍ. ກຳລັງກິນແຊບ. ເອົ້າ ບໍ່ຖ່າຍຕອນກິນເຂົ້າ ຖ່າຍຕອນໃດ?